ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ At IT ລາຍການດີໆທີ່ນຳຄວາມຮູ້ຂ່າວສານໃນແວດວົງການໄອທີໃຫ້ພວກທ່ານໄດ້ຮັບຮູ້ຮັບຊາບກັນ. ຢູ່ກັບຂ້າພະເຈົ້າ ຕິວ ສອວິດ ຫອມສົມບັດ ແລະ ຢູ່ກັບຜູ້ໃຫຍ່ໃຈດີຂອງພວກເຮົາ ນັ້ນກໍຄື ວິສາຫະກິດລາວໂທລະຄົມ, ໂທລະຄົມຂອງຄົນລາວນັ້ນເອງ. ເຊິ່ງແຕ່ລະຢ່າງນັ້ນ ພວກເຮົາຊິມີຫຍັງແດ່ນັ້ນ ໄປຕິດຕາມຊົມພ້ອມໆກັນເລີຍ. ລາວໂທລະຄົມແຈກແລ້ວແຈກອີກ, ແຈກລາງວັນຄັ້ງຍິ່ງໃຫຍ່. ແມ່ນແລ້ວ, ເພິ່ນໄດ້ເພີ່ມລາງວັນຂຶ້ນຫຼາຍກວ່າ 160,000 ລາງວັນ. ເຄື່ອງລາງວັນລວມມີ ລົດໂຕໂຍຕ້າຟໍຈູນເນີ, ລົດຮຸນໄດເອັກເຊັນບລູ, ລົດຈັກຢາມາຮາຟີໂນ ແລະ ຮອນດ້າເວຟ 100, ຄອມພິວເຕີແລັບທັອບ ແມັກບຸກ ແລະ ຊຳຊຸງ, ກ້ອງຖ່າຍຮູບແຄນນອນ, ໄອແພັດ 2, ໄອໂຟນ 4 ພ້ອມລາງວັນອື່ນໆອີກຫຼາກຫຼາຍ. ງ່າຍໆ, ພຽງຊື້ບັດຕື່ມເງິນສຸດພິເສດຂະໜາດໃດກໍໄດ້, ຂູດລະຫັດບັດດ້ານຫຼັງ, ພົບລາງວັນໃດ ແລກຮັບລາງວັນນັ້ນໄປເລີຍ. ບໍ່ຕ້ອງຊິງໂຊກ ແລະ ບໍ່ຕ້ອງເຮັດຫຍັງອີກ. ຢ່າລືມ, ທຸກຄັ້ງທີ່ຕື່ມເງິນແລ້ວ ຢ່າລືມຂູດແຖບລະຫັດຂອງລາງວັນດ້ວຍ. ພິເສດ! ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງລູກຄ້າ, ລາວໂທລະຄົມຈຶ່ງໄດ້ຂະຫຍາຍເວລາອອກໄປຈົນເຖິງວັນທີ 30 ມິຖຸນາ 2013. ສອບຖາມຂໍ້ມູນໄດ້ທີ່ Contact Center 101 ຫຼືເຂົ້າໄປເບິ່ງໄດ້ທີ່ເວັບໄຊ www.laotel.com ຫຼື www.facebook.com/laotel. ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ. ມາເຖິງໄລຍະຂອງນິວກາເກັດເນາະ, ໃນມື້ນີ້ພວກເຮົາຊິມາອັບເດດຂ່າວໆໃຫ້ທ່ານຜູ້ຊົມໄດ້ຮັບຊາບກັນວ່າ ໂມຊິລາ ຫຼືທີ່ເຮົາຮູ້ຈັກກັນດີໃນໂມຊິລາຟາຍຟອກນັ້ນ ໄດ້ມີການເປີດໂຕຟາຍຟອກ OS ລະບົບປະຕິບັດການໃນໂທລະສັບມືຖື ພ້ອມສະໂລແກນ Unleash the Fox ໃນງານ MWC Mobile World Congress 2013. ໃນທ້າຍເດືອນກຸມພາທີ່ຜ່ານມາ, ທາງໂມຊິລາຍັງໄດ້ເປີດໂຕ ZTE Open ແລະ Alcatel One Touch ທີ່ໃຊ້ຟາຍຟອກ OS ອີກດ້ວຍ. ຕໍ່ມາເຮົາມາອັບເດດທາງຝັ່ງໄມໂຄຣຊອບກັນເນາະ. ຫຼັງຈາກທີ່ປ່ອຍໃຫ້ຜູ້ໃຊ້ວິນໂດ 8 ໄດ້ໃຊ້ບຣາວເຊີລຸ້ນໃໝ່ຢ່າງອິນເຕີເນັດເອັກສະພລໍເຣີກັນມາຫຼາຍເດືອນ, ຮອດເວລາຂອງຄົນທີ່ໃຊ້ວິນໂດ 7 ຈະໄດ້ອັບເດດຈາກ IE 9 ໄປເປັນເວີຊັນ 10 ກັນແລ້ວ. ກ່ອນໜ້ານີ້ ອິນເຕີເນັດເອັກສະພລໍເຣີຖືກໃຊ້ໄດ້ສະເພາະກັບລຸ້ນປະຕິບັດການວິນໂດ 8 ເທົ່ານັ້ນ, ເຮັດໃຫ້ຜູ້ໃຊ້ວິນໂດ 7 ບໍ່ສາມາດອັບເດດ IE 9 ເປັນເວີຊັນໃໝ່ໄດ້. ຫຼັງຈາກປ່ອຍເວລາຜ່ານຈົນໃກ້ຈະມີ IE 11 ເກີດຂຶ້ນພ້ອມກັບວິນໂດບລູ ຢ່າງທີ່ມີຂ່າວລືກັນມາ, ໄມໂຄຣຊອບຈຶ່ງກຽມເປີດອັບເດດ IE ໃນເວີຊັນ 10 ຂອງວິນໂດ 7 ແລ້ວ, ໂດຍຈະປ່ອຍອັບເດດອັດຕະໂນມັດສຳລັບຜູ້ໃຊ້ IE 9 ແລະ IE 10 ເບຕ້າ ທີ່ມີຢູ່ກວ່າ 700 ລ້ານຄົນທົ່ວໂລກ ຫຼື ດາວໂຫຼດເວັບໄຊຂອງໄມໂຄຣຊອບ. ໄມໂຄຣຊອບກ່າວວ່າ IE 10 ມີຄວາມໄວທີ່ດີກວ່າ IE 9 ເຖິງ 20% ພ້ອມສະໜັບສະໜູນ CSS 3 ກັບ HTML 5 ຫຼາຍກວ່າລຸ້ນກ່ອນອີກດ້ວຍ. ແລະທັງໝົດນີ້ກໍຄືຂໍ້ມູນຂ່າວສານຕ່າງໆ ທີ່ພວກເຮົາໄດ້ອອກມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຊາບກັນ. ແຕ່ໃນຕອນນີ້ພວກເຮົາຈະໃຫ້ທ່ານຜູ້ຊົມໄດ້ໄປພັກຊົມໂຄສະນາກັນກ່ອນຈັກບຶດໜຶ່ງ ແລ້ວຈຶ່ງກັບມາພົບກັບຂ້າພະເຈົ້າໃໝ່ໃນງານຕໍ່ໄປ. ລ່າງໆ ຢືມໂທລະສັບມືຖືແດ່. ໂທລະສັບມືຖືເພິ່ນເປັນຫຍັງລິນລີ້? ໂທລະສັບເຂົາໂທອອກບໍ່ໄດ້ນະ ເພາະບໍ່ມີເວລາເຂົ້າໄປຊຳລະຄ່າບໍລິການ. ໂອ້ຍ ລິນລີ້ ດຽວນີ້ນະ ເຂົາເຈົ້າສາມາດຊຳລະຄ່າບໍລິການມືຖືລາຍເດືອນໄດ້ທຸກບ່ອນທຸກເວລາແລ້ວໃດ໋. ຮະ? ແມ່ນຫຍັງ? ຊຳລະຄ່າບໍລິການມືຖືລາຍເດືອນນີ້ໄດ້ທຸກບ່ອນທຸກເວລາ? ແມ່ນແລ້ວ, ກັບບໍລິການຊຳລະຄ່າມືຖືຜ່ານບັດຕື່ມເງິນຂອງລາວໂທລະຄົມ. ງ່າຍໆ ພຽງແຕ່ພິມໝາຍເລກ 5 ແລ້ວສົ່ງໄປທີ່ໝາຍເລກ 1222 ເພື່ອກົດເບິ່ງຄ່າບໍລິການ. ຈາກນັ້ນພິມເລກລະຫັດບັດຕື່ມເງິນ ແລ້ວສົ່ງໄປທີ່ໝາຍເລກ 1222. ງ່າຍໆແບບນີ້ເລີຍຫວາລ່າງ? ຍັງອີກ, ຍັງສາມາດຊຳລະໃຫ້ເບີມືຖືອື່ນໄດ້ນຳອີກ, ພຽງແຕ່ພິມລະຫັດບັດຕື່ມເງິນ ຍະວ່າງ ແລ້ວຕາມດ້ວຍໝາຍເລກທີ່ທ່ານຕ້ອງການຊຳລະໃຫ້ ແລ້ວສົ່ງໄປທີ່ໝາຍເລກ 1222 ຫຼືໂທຊຳລະໄດ້ງ່າຍໆ ພຽງກົດດາວ 1222 ໂທອອກ ແລະ ປະຕິບັດຕາມລະບົບ. ພິເສດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງລູກຄ້າ, ລາວໂທລະຄົມຈຶ່ງໄດ້ຂະຫຍາຍເວລາອອກໄປຈົນເຖິງວັນທີ 30 ມິຖຸນາ 2013. ງ່າຍແທ້ໆເລີຍລ່າງ, ຊຳລະຄ່າບໍລິການແລ້ວຍັງມີສິດລຸ້ນຮັບໂຊກຕື່ມອີກ. ໃຊ້ເບີມືຖືລາຍເດືອນລາວໂທລະຄົມ ມີແຕ່ສິ່ງດີໆມອບໃຫ້. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ Contact Center 101 ຕະຫຼອດ 24 ຊົ່ວໂມງ. ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ. 这是 Panasonic 但是还没是. ນີ້ແມ່ນ Panasonic ແຕ່ກໍຍັງບໍ່ແມ່ນ. ये Panasonic है. This is Panasonic, but not. This is Panasonic, but not. ສະບາຍດີ, ຍິນດີຕ້ອນຮັບສູ່ Panasonic ລາວ. ຢູ່ເມືອງລາວ ໃຊ້ Panasonic ລາວ. ສູນ Panasonic ລາວ ຕັ້ງຢູ່ທີ່ບ້ານໂພນສະຫວັນເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເບີໂທ 021254222. Panasonic Idea for Life. ກັບມາສູ່ໃນຢ່າງທີສອງເນາະ, ນັ້ນກໍຄືເທັກນິກ IT ເນາະ. ມື້ນີ້ຕິວກໍຊິພາທ່ານຜູ້ຊົມມາຮຽນຮູ້ກ່ຽວກັບ Apple ID ກັນເນາະ ວ່າມັນໃຊ້ຈັ່ງໃດເນາະ. Apple ID ກໍແມ່ນ account ໜຶ່ງເນາະຂອງ Apple ເນາະ, ຊຶ່ງໃຊ້ໄວ້ໂຫຼດແອັບໂຫຼດເກມຕາມ Apple Store ຕ່າງໆເນາະ ແລະ ຍັງໃຊ້ເປັນ iCloud ເນາະ ເພື່ອ backup ຂໍ້ມູນຕ່າງໆ ເຊັ່ນ ຮູບພາບເນາະ, contact ແລະ ຍັງເປັນໂປຣແກຣມໜຶ່ງເນາະ ທີ່ໃຊ້ຕາມຫາໂທລະສັບຂອງທ່ານໃນເວລາເສຍດ້ວຍຜ່ານ Find My iPhone ນັ້ນເອງເນາະ. ແລະ ມັນມີການສະໝັກຈັ່ງໃດນັ້ນ ເຮົາລອງມາເບິ່ງນຳກັນເລີຍເນາະ. ສຳລັບທ່ານໃດເນາະທີ່ຍັງບໍ່ມີໂປຣແກຣມ iTunes ເທື່ອເນາະ, ເຮົາສາມາດມາໂຫຼດໄດ້ທີ່ www.applestore.com ເນາະ ຫຼືວ່າ apple.com ນັ້ນເອງເນາະ. ທຳອິດເລີຍເນາະ ເຮົາຊິເຫັນໜ້າ full screen ຢູ່ຈັ່ງຊີ້ເນາະ, ມັນຊິມີ Store ເນາະ, Mac, iPod, iPhone, iPad, iTunes ເນາະ. ເຮົາເຂົ້າມາທີ່ iTunes ກ່ອນເລີຍເນາະ ເປັນເບື້ອງຕົ້ນ. ຫຼັງຈາກທີ່ວ່າເຮົາເຂົ້າ iTunes ມາປຶບເນາະ, ມັນຊິຂຽນວ່າ Download iTunes ເນາະ, ຢູ່ໜ້ານີ້ເລີຍເນາະ, ເປັນໄອຄອນສີຟ້າ, ເຮົາຄລິກເຂົ້າໄປເນາະ. ຫຼັງຈາກທີ່ເຮົາຄລິກເຂົ້າໄປປຶບ ມັນກໍຊິຖາມມາທັນທີເນາະວ່າ ເຈົ້າແມ່ນ people ນີ້ location ຂອງເຮົາກໍຄືວ່າຢູ່ລາວນີ້ ແມ່ນເຮົາຢູ່ລາວ ຫຼືວ່າຢູ່ໃສເນາະ, ເຮົາຂຽນວ່າຢູ່ລາວເນາະ, ເຮົາກົດ Download now ຢູ່ໝ່ອງນີ້ເນາະ. ທັນໃດນັ້ນເນາະ ຫຼັງຈາກທີ່ວ່າເຮົາອັບໂຫຼດຫຍັງມາຮຽບຮ້ອຍເນາະ, ໂປຣແກຣມ setting ມັນຊິເລີ່ມມາທັນທີເນາະ. ຫຼັງຈາກທີ່ທ່ານຜູ້ຊົມໄດ້ຕິດຕັ້ງໂປຣແກຣມ iTunes ເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍມາເລີ່ມຕົ້ນການສະໝັກກັນເລີຍເນາະ. ຫຼັງຈາກທີ່ທ່ານໄດ້ເປີດໂປຣແກຣມ iTunes ຂຶ້ນມາແລ້ວເນາະ, ກໍທ່ານຕ້ອງໄດ້ຄລິກໄປທີ່ iTunes Store ເລີຍເນາະ, ຢູ່ດ້ານຊ້າຍມືຂອງທ່ານນັ້ນເອງເນາະ. ຫຼັງຈາກທີ່ເປີດ iTunes Store ຂຶ້ນມາແລ້ວເນາະ, ເຮົາຄລິກທີ່ App Store ເນາະ, ເຊິ່ງຢູ່ດ້ານໜ້າຂອງໜ້າຕ່າງນັ້ນເອງ. ຫຼັງຈາກທີ່ເປີດຂຶ້ນມາປຶບ ເຮົາກໍຊິເຫັນແອັບຕ່າງໆເນາະ ທີ່ວ່າຢູ່ນັ້ນກໍຊິມີແອັບຟຣີ ແລະ ແອັບເສຍເງິນຕ່າງໆເນາະ ທີ່ເຮົາໄດ້ເຫັນ. ເຊິ່ງໃນແອັບຟຣີ ແລະ ແອັບເສຍເງິນນີ້ ມັນແຕກຕ່າງຈັ່ງໃດ ກໍຄືວ່າ ແອັບຟຣີນີ້ກໍຄືແບບເປັນຟຣີເນາະ ທີ່ວ່າເຂົາເຈົ້າມອບໃຫ້ຫຼິ້ນຟຣີ ຫຼືວ່າແອັບທົດລອງເນາະ ບາງເກມກໍແບບເປັນຟຣີໄປເລີຍ ຢ່າງເຊັ່ນ Subway ເນາະ ທີ່ວ່າທ່ານໄດ້ຫຼິ້ນກັນຕະຫຼອດ ແລະ Temple Run ເນາະ ດຽວນີ້ກໍເລີ່ມມີການເສຍເງິນກັນເກີດຂຶ້ນແລ້ວເນາະ. ແລ້ວກໍແບບພວກໂຊຊຽວເນັດເວີກ ຍົກເວັ້ນແຕ່ WhatsApp ເນາະ ເພາະວ່າ WhatsApp ນີ້ມັນຕ້ອງໄດ້ເສຍເງິນ ເພາະເຂົາເຈົ້າມີລິຂະສິດນັ້ນເອງ. ໂອເຄ ຫຼັງຈາກນີ້ເຮົາຊິມາລອງມາສະໝັກ ເລີ່ມຕົ້ນການສະໝັກ Apple ID ກັນເລີຍເນາະ. ເລີ່ມຕົ້ນນີ້ງ່າຍໆກ່ອນເນາະ ແບບວ່າເຮົາຄລິກທີ່ຟຣີກ່ອນເນາະ ຊອກຫາແອັບທີ່ມັນຟຣີກ່ອນເນາະ. ພໍຄລິກທີ່ຟຣີປຶບ ກໍຊິມີຄຳວ່າ Create Apple ID ເຮົາກໍຄລິກຕົງນັ້ນເລີຍເນາະ. ຫຼັງຈາກທີ່ໜ້າຕ່າງຂອງຕົວນີ້ໄດ້ໂຜຂຶ້ນມາແລ້ວ ເຮົາກໍຊິມາເບິ່ງກັນເນາະວ່າມັນຊິມີຫຍັງແດ່ເນາະໃນນີ້. ໂອເຄເນາະ ເຮົາກົດ Continue ໄປເນາະ. ຈາກ Continue ມາປຶບ ມັນຊິມີເງື່ອນໄຂຕ່າງໆເນາະ ເງື່ອນໄຂຂໍ້ກຳນົດເນາະ ຂອງນະໂຍບາຍຂອງ Apple ເນາະ. ແລ້ວເຮົາກໍມີແຕ່ຄລິກວ່າ ຂ້ອຍສາມາດຍອມຮັບເນາະ ແລະ ຊື້ສິນຄ້ານີ້ໄດ້ ຕິກເຂົ້າໄປ ແລ້ວກໍກົດ Agree ໄປເລີຍເນາະ. ເນາະ ຫຼັງຈາກນັ້ນຊິມີແບບຟອມໃຫ້ພວກເຮົາໄດ້ກອກເນາະ ມີທັງອີເມວເນາະ ອີເມວ address ທີ່ພວກເຮົາມີປັດຈຸບັນເນາະ ເຊິ່ງຕ້ອງໃຊ້ອີເມວແທ້ນະ ບໍ່ແມ່ນອີເມວຂອງ Facebook ເນາະ ເຊິ່ງສາມາດເປີດໃຊ້ໄດ້ຈິງ ຢ່າງເຊັ່ນວ່າ Hotmail Gmail ຫຼືອື່ນໆເນາະ ເປັນຕົ້ນເນາະ. ຍົກຕົວຢ່າງນີ້ເນາະ ອີເມວຂອງພວກເຮົາກໍຊິເປັນ itlaos@gmail.com ເນາະ. ສຳລັບພາສເວີດຂອງ Apple ID ເນາະ ທ່ານຈຳເປັນແທ້ໆເນາະ ທີ່ວ່າຕ້ອງມີຕົວໜັງສືເນາະ ຕົວໃຫຍ່ຕົວໜຶ່ງເນາະ ຢ່າງເຊັ່ນວ່າ ຂອງພວກເຮົາ IT ເນາະ ພວກເຮົາຊິຂຽນ IT ເນາະ I ຕົວໃຫຍ່ເນາະ ຕາມ IT ກໍ 1 2 3 4 5 6 ນີ້ເນາະ. ກໍຊິມີຕົວນີ້ແມ່ນໃຫ້ພວກເຮົາຄອນເຟີມພາສເວີດ ກໍຄື Verify Password ນັ້ນເອງເນາະ. ຈາກນີ້ເນາະ ກໍຊິມີ ມັນມີຄຳຖາມເນາະ ວ່າພວກເຮົາຖາມວ່າຈັ່ງໃດເນາະ ເຮົາກໍຊິຖາມວ່າ What is your name ເນາະ ງ່າຍໆໄປເລີຍເນາະ. ແລ້ວກໍຊິຖາມເປັນວັນເດືອນປີເກີດເນາະ ຂອງພວກເຮົາກໍໃສ່ຕາມທີ່ວ່າວັນເດືອນປີເກີດຂອງທ່ານເອງເນາະ. ຈາກນັ້ນ ພໍຫຼັງຈາກທີ່ພວກເຮົາກອກແບບຟອມຮຽບຮ້ອຍແລ້ວເນາະ ພວກເຮົາກົດ Continue ເພື່ອດຳເນີນການຕໍ່ໄປກັນເລີຍ. ເອົາເນາະ ຫຼັງຈາກທີ່ນີ້ມັນກໍຊິໂຜໜ້າຕ່າງຂຶ້ນມາວ່າມັນຊິມີລະຫວ່າງພວກເຮົາໃຊ້ເນາະ ວ່າພວກເຮົາຊິໃຊ້ເປັນແບບ Apple ID ທີ່ວ່າຟຣີໄປເລີຍບໍ່ ໂດຍບາງເທື່ອແບບພວກເຮົາຕ້ອງການທີ່ວ່າຊິແບບຊື້ເຄື່ອງແບບພວກເງິນໃນເກມ Hay Day ບໍ່ ຫຍັງພວກນີ້ບໍ່ເນາະ ແມ່ນພວກເຮົາຊິເຕີມຈາກບັດເຄຣດິດເອງ ຫຼືວ່າພວກເຮົາຊິເອົາແບບເປັນ account ຟຣີໄປເລີຍ ໂດຍການພວກເຮົາຊື້ບັດ iTunes Gift Card ເນາະ ໃນການຊື້ ໃນການເຕີມເງິນເຂົ້າໄປເອົາເອງເນາະ. ຕອນນີ້ພວກເຮົາຊິເອົາເປັນຕົວຟຣີໄປກ່ອນນະ ຄືພວກເຮົາຊິໃສ່ None ນະ ຫຼືພວກເຮົາບໍ່ໃສ່ Visa ແລ້ວກໍ Mastercard ອີກທັງສິ້ນເນາະ. ຫຼັງຈາກທີ່ທຳການລົງທະບຽນຮຽບຮ້ອຍເນາະ ພວກເຮົາກໍຊິເຂົ້າມາສູ່ໜ້າ Verify Your Apple ID ນັ້ນເອງເນາະ ເຊິ່ງກໍເປັນໜ້າຕ່າງແບບນີ້ເນາະ. ໃຫ້ເຮົາເຂົ້າໄປທີ່ອີເມວຂອງເຮົາເອງກ່ອນເນາະ ແລ້ວກໍຊິມີເມັດເຊັດ ຫຼືວ່າອີເມວມາຈາກ Apple ນັ້ນເອງເນາະ. ຫຼັງຈາກນັ້ນໃຫ້ເຂົ້າໄປເຂົ້າ Register ຢູ່ເມັດເຊັດຂອງເຂົາເຈົ້ານີ້ເນາະ ຊິມີຄຳວ່າ Verify Now ເນາະ ໃຫ້ເຮົາຄລິກເຂົ້າໄປເລີຍ ແລ້ວຊິເຂົ້າລິງໄປຂອງໜ້າຂອງ iTunes ນັ້ນເອງ. ໂອເຄເນາະ ຫຼັງຈາກທີ່ພວກເຮົາທຳການ Verify ຮຽບຮ້ອຍເນາະ ພວກເຮົາກໍສາມາດໃຊ້ໄດ້ເລີຍເນາະ. ອັນນີ້ກໍຄືການສະໝັກ Apple ID ວິທີໜຶ່ງທີ່ພວກເຮົາໄດ້ແນະນຳທ່ານຜູ້ຊົມກັນໄປເນາະ. ແຕ່ຕອນນີ້ພັກຊົມໂຄສະນາຈັກບຶດໜຶ່ງກ່ອນ ແລ້ວຈຶ່ງມາພົບກັບ Ad IT ໃນໄລຍະຕໍ່ໄປ. ຫຼາຍຄົນເມື່ອຫ່າງໄກກັນ, ການທີ່ໄດ້ຍິນສຽງຂອງຄົນທີ່ເຮົາຮັກ ກໍສາມາດປ່ຽນເປັນກຳລັງໃຈໃຫ້ມີຄວາມສຸກໄດ້ແບບບໍ່ຍາກ. ຫຼາຍຄົນຮັກທີ່ຈະສ້າງສັນ ພ້ອມກັບແບ່ງປັນໃຫ້ຄົນອື່ນໄດ້ຊື່ນຊົມ. ຫຼາຍຄົນ ແລະ ອີກຫຼາຍເຫດຜົນທີ່ເຮັດໃຫ້ເຮົາຕ້ອງພົວພັນກັນ. ທຸກຄັ້ງທີ່ທ່ານຕິດຕໍ່ສື່ສານ, ລາວໂທລະຄົມຈະເຮັດໜ້າທີ່ຮັກສາເຄືອຂ່າຍຄຸນນະພາບ ແລະ ບໍລິການທີ່ດີໃຫ້ສົມກັບທີ່ທ່ານໄວ້ວາງໃຈເລືອກໃຊ້ບໍລິການຂອງພວກເຮົາ. ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ. 这是 Panasonic，但是还没事。ນີ້ແມ່ນ Panasonic ແຕ່ກໍຍັງບໍ່ແມ່ນ. ये Panasonic है। This is Panasonic, but not. This is Panasonic, but not. ສະບາຍດີ, ຍິນດີຕ້ອນຮັບສູ່ Panasonic ລາວ. ຢູ່ເມືອງລາວ ໃຊ້ Panasonic ລາວ. ສູນ Panasonic ລາວ ຕັ້ງຢູ່ທີ່ບ້ານໂພນສະຫວັນເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເບີໂທ 021254222. Panasonic Idea for Life. ກັບມາສູ່ຊ່ວງໄລຍະທີສາມກັນແລ້ວເນາະ ກັບຊ່ວງ IT Talk ເນາະ ບາຍລາວໂທລະຄົມນັ້ນເອງເນາະ. ເຊິ່ງໃນມື້ນີ້ພວກເຮົາກໍຊິມາໂອ້ລົມກັນກ່ຽວກັບແອັບພລິເຄຊັນຕ່າງໆໃນສະມາດໂຟນເນາະ, ເຊິ່ງຊິມີຫຍັງແດ່ນັ້ນ ພວກເຮົາໄປໂອ້ລົມກັບອ້າຍກຳກັນເລີຍ. ສະບາຍດີອ້າຍກຳ. ສະບາຍດີອ້າຍກຳ. ສະບາຍດີເຈົ້າ. ເຈົ້າ, ມື້ນີ້ພວກເຮົາຊິມາໂອ້ລົມກັນເນາະ ກ່ຽວກັບແອັບພລິເຄຊັນຕ່າງໆໃນສະມາດໂຟນນັ້ນເອງເນາະ ວ່າອ້າຍກຳລອງແນະນຳມາເບິ່ງດູວ່າມັນມີແອັບໃດແບບຄັກໆແດ່ໃນສະມາດໂຟນ. ສະມາດໂຟນຫວາ? ເຈົ້າ. ເຮົາຊິແຍກເປັນສອງຢ່າງ Android ກັບ iOS. ເຮົາຊິເວົ້າເຖິງຕົວໃດ? ສົມມຸດວ່າ ເອົາ ມື້ນີ້ເຮົາເວົ້າ iOS ຊະ ເພາະວ່າໄດ້ຮັບຄວາມນິຍົມສູງຫຼາຍເນາະ ໃຜກໍຮູ້ກັນ. ແລ້ວສຳລັບ iOS ມັນກໍຈະມີທຸກໆໂຕແຫຼະ ແອັບພລິເຄຊັນມັນຈະມີສອງຢ່າງ ມີເອີ້ນວ່າເປັນ free application ແລ້ວກໍແອັບພລິເຄຊັນທີ່ຕ້ອງເສຍເງິນ. ເຈົ້າ. ເນາະ ແລ້ວສຳລັບແອັບພລິເຄຊັນຟຣີ ມັນກໍຈະມີອອກມາອີກວ່າຟຣີແບບໃດ? ຟຣີໂດຍທາງ App Store ບໍ່ ຫຼືວ່າຟຣີຈາກການໃຊ້ຊອບແວເຖື່ອນ ໃຊ້ແອັບພລິເຄຊັນເຖື່ອນ ຄືແອັບແຄຣກນັ້ນເອງ. ແລ້ວສ່ວນແອັບທີ່ເສຍເງິນໃນການ ແບບວ່າເຮົາຕ້ອງການແບບວ່າເຮົາຊິຈ່າຍ ແບບເຮົາບໍ່ຕ້ອງເສຍເງິນເລີຍຊີ້ນະ ແລ້ວເຮົາແບບ ເອົາ ຢາກໃຊ້ແຕ່ບໍ່ຢາກຈ່າຍວ່າຊັ້ນເນາະ. ແມ່ນລະ ຢາກໃຊ້ແຕ່ບໍ່ຢາກຈ່າຍຫັ້ນນະເນາະ ແບບປະຢັດເງິນວ່າຊັ້ນຊະ. ປະຢັດເງິນກໍມຸມໜຶ່ງເນາະ. ເຈົ້າ. ອີກມຸມໜຶ່ງກໍຄືຫຼາຍໆຄົນອາດຈະບໍ່ມີບັດເຄຣດິດ. ແມ່ນລະ. ກໍບໍ່ສາມາດຊື້ໄດ້ ມັນກໍຕ້ອງອາໄສເປັນແອັບເຖື່ອນແມ່ນບໍ່? ເຈົ້າ. ອ້າຍ ແຕ່ກີ້ອ້າຍກໍເຄີຍໃຊ້ແອັບເຖື່ອນນີ້ ກໍຄືທີ່ຜ່ານມາເຮົາຕ້ອງກຽມເຄື່ອງກ່ອນ. ເຈົ້າ. ແລ້ວກໍໃຊ້ແອັບເຖື່ອນ ແຕ່ບັນຫາທີ່ຕາມມາຄືຫຍັງສຳລັບພວກແອັບເຖື່ອນ? ໜຶ່ງ ເຮົາຈະບໍ່ສາມາດອັບເດດໄດ້. ເຮົາຈະບໍ່ສາມາດອັບເດດໄດ້. ຂໍ້ສອງ ການວາຣັນຕີສຳລັບຊອບແວພວກນີ້ມັນຈະບໍ່ມີ. ແລະ ຄວາມສ່ຽງສູງໃນກໍລະນີທີ່ວ່າມີເປັນພວກສະປາຍບອດ ຫຼືວ່າເປັນພວກຊອບແວທີ່ເຮົາບໍ່ຕ້ອງການ ແປວ່າມັນອັນຕະລາຍວ່າຊັ້ນ. ມັນອັນຕະລາຍຕໍ່ເຄື່ອງເຮົາ ມັນອາດຈະທຳລາຍເຄື່ອງເຮົາໄດ້ໃນພາຍຫຼັງ. ຄືຫຼາຍໆຄົນຈະປະສົບບັນຫາເວລາໃຊ້ພວກເຄື່ອງທີ່ເຈວເບຣກແລ້ວ ຫຼືວ່າໃຊ້ແອັບເຖື່ອນ ຈະເຈີບັນຫາໃຊ້ໄປ 4-5 ເດືອນ ເຄື່ອງດັບ ເຄື່ອງກິນແບັດ ສັນຍານສະວິງ ບັນຫາຕ່າງໆພວກນີ້ມັນກະມີສ່ວນທີ່ເກີດຂຶ້ນໄດ້ຈາກພວກແອັບແຄຣກເນາະ. ສະນັ້ນຖ້າຖາມໃຫ້ອ້າຍແນະນຳ ອ້າຍຈະແນະນຳວ່າເຮົາຄວນຈະໃຊ້ຂອງທີ່ມັນເປັນອໍຣິຈິນໍດີກວ່າ ທີ່ຍັງບໍ່ໄດ້ຜ່ານການແຄຣກ ຫຼືວ່າບໍ່ໄດ້ຜ່ານການເຈວເບຣກ ບໍ່ໄດ້ຜ່ານການແຮັກຈາກອີ່ຫຍັງຕ່າງໆນານາ. ເພາະວ່າຢູ່ໃນ App Store ມັນກໍມີແອັບທີ່ເປັນແອັບຟຣີຢູ່ແລ້ວ ໂຕທີ່ຟຣີໃຊ້ດີກໍມີ. ມັນມີທາງເລືອກຢູ່ບ່ອນວ່າ ຂອງຟຣີມັນບໍ່ມີໃນໂລກດອກ. ຖ້າມັນຟຣີມັນກໍຄົງຈະບໍ່ດີ 100% ນະ. ແຕ່ວ່າຖາມວ່າມັນໃຊ້ໄດ້ບໍ່? ມັນໃຊ້ໄດ້. ເຮົາກໍລອງໃຊ້ຂອງຟຣີໄປກ່ອນ. ຖ້າມີແອັບໂຕໃດທີ່ເຮົາຕ້ອງການຈະໃຊ້ອີ່ຫຼີແທ້ໆ ໃຫ້ແນະນຳວ່າຊື້ຊະ ຈະດີທີ່ສຸດສຳລັບເຄື່ອງເຮົາ. ທີ່ແນ່ໆຄືອະນາຄົດຂ້າງໜ້າ ເຄື່ອງເຮົາມີບັນຫາ ຢ່າງໜ້ອຍໆ ເຮົາໄປເຄລມກັບສູນກໍຈະບໍ່ມີບັນຫາໃຫ້ສູນຕໍ່ວ່າເຮົາວ່າ ເອີຍ ເຈົ້າໄປເຈວເຄື່ອງມາເດີ ເຈົ້າໄປໃຊ້ຊອບແວເຖື່ອນມາເດີ ມັນຈະບໍ່ເກີດບັນຫາຂໍ້ນີ້ເນາະ. ແລ້ວເວລາພວກເຮົາໃຊ້ແອັບຟຣີຈັ່ງຊີ້ນະຄັບ ມັນຂໍ້ເສຍມັນຄືຈັ່ງໃດ? ແອັບຟຣີຫວາ? ຂໍ້ເສຍກໍຄື ໜຶ່ງ ຄືເຮົາຮູ້ເປັນຂອງຟຣີ ມັນອາດຈະບໍ່ສາມາດຈະທຽບເທົ່າໄດ້ກັບຂອງທີ່ເສຍເງິນ. ແຕ່ຖາມວ່າມັນຊິເປັນທຸກແອັບບໍ່? ກໍບໍ່ແນ່. ຄືທີ່ອ້າຍເຫັນແອັບຟຣີທີ່ເຫັນຈະໆເລີຍ ກໍມີຫຼາຍໆໂຕທີ່ວ່າມັນໃຊ້ໄດ້ດີ ພວກໂຊຊຽວເນັດເວີກ ຄືເຟສບຸກກໍບໍ່ໄດ້ເສຍເງິນ. ເຈົ້າ. ແຕ່ວ່າມັນຈະແຖມມາດ້ວຍກັບຄຳວ່າໂຄສະນາ. ເຮົາຕ້ອງຍອມແລກ ຕ້ອງຍອມແລກຢ່າງໜຶ່ງວ່າ ເວລາເຮົາໃຊ້ແອັບຟຣີນີ້ ມັນຈະມີໂຄສະນາມາ ເພາະວ່າຊັ້ນເຂົາກໍຢູ່ບໍ່ໄດ້ ຄົນທີ່ເຮັດແອັບພວກນີ້. ແລະໃນສ່ວນຂອງແອັບເສຍເງິນເດ ມັນຊິມີຂໍ້ເສຍຈັ່ງໃດ? ແອັບເສຍເງິນ ຂໍ້ເສຍທີ່ເຮົາເຫັນເລີຍກໍຄືທີ່ຮູ້ເນາະ ແອັບເສຍເງິນ ເຮົາຕ້ອງເສຍເງິນຊື້. ອັນນັ້ນຄືຫຼັກ ໆ ອັນນັ້ນເຮົາຕ້ອງເສຍເງິນຊື້. ແລ້ວກໍສອງມາ ຂໍ້ເສຍມັນວ່າ ຂໍ້ເສຍ ແລະ ຂີດຈຳກັດຂອງມັນ ອ້າຍຄິດວ່າຫຼັກໆທີ່ອ້າຍເຫັນເລີຍຄືເລື່ອງເສຍເງິນຊື້. ແຕ່ຖາມວ່າພໍຊື້ມາແລ້ວ ເຮົາສາມາດໃຊ້ງານໄດ້ເຕັມຟີເຈີໃນສິ່ງທີ່ມັນສະເໜີ ເວົ້າເຖິງຄວາມພໍໃຈຂອງເຮົາຊະ ກໍບໍ່ເຫັນວ່າມັນຊິມີຫຍັງເສຍຫາຍ ນອກຈາກການເສຍເງິນ. ທີ່ແນ່ໆຄືວ່າມັນສາມາດໃຊ້ງານໄດ້ດີ ແລະ ບໍ່ມີບັນຫາ. ພໍເວລາທີ່ເຄື່ອງເຮົາມີບັນຫາອີ່ຫຼີ ເຮົາສາມາດໄປທັກທ້ວງກັບບໍລິສັດໄດ້ວ່າ ເນຍ ເຄື່ອງຂ້ອຍມີບັນຫາ ເຮົາກວດເຊັກເບິ່ງທຸກຢ່າງເຮົາຖືກຕ້ອງໝົດ ລີກັລໝົດ ເຮົາບໍ່ມີຫຍັງທີ່ເຮັດຜິດລະບຽບເຂົາ ເຂົາເຈົ້າກໍຕ້ອງໄດ້ເຄລມເຄື່ອງໃຫ້ເຮົາ. ແຕ່ບາງຄົນກໍແບບວ່າຊື້ມາແລ້ວເຂົາບໍ່ພໍໃຈ ແບບວ່າເຂົາເກີດຄວາມບໍ່ພໍໃຈ ແບບເຮົາຊິມີວິທີແກ້ບໍ່? ແກ້ແບບວ່າແບບ ຂ້ອຍຊື້ຕົວນີ້ໄປແລ້ວແບບຂ້ອຍບໍ່ພໍໃຈ ມັນຊິມີລະບົບແບບຄ້າຍໆແບບວ່າເຮົາຂໍເງິນຄືນຫັ້ນໄດ້ບໍ່ ແບບເຮົາບໍ່ພໍໃຈຈັ່ງຊີ້? ມັນເປັນໄປບໍ່ໄດ້ ເລື່ອງນີ້ ເລື່ອງນີ້ມັນເປັນໄປບໍ່ໄດ້ ເພາະວ່າມັນເປັນຂໍ້ຕົກລົງຂອງເຂົາຢູ່ແລ້ວ. ກ່ອນເຈົ້າຈະຊື້ ເຈົ້າຄວນເຊັກເບິ່ງລາຍລະອຽດຂອງຊອບແວຕົວນີ້ວ່າເຈົ້າມັກບໍ່? ມັນເຮັດຈັ່ງຊີ້ ຊີ້ ຊີ້ນະ ເພາະມັນຈະມີການອະທິບາຍດີເທວຢູ່ໃນຊອບແວແຕ່ລະໂຕ. ເຊິ່ງຄົນເຮົາສ່ວນໃຫຍ່ ອ້າຍກ້າເວົ້າວ່າບໍ່ມີໃຜອ່ານ. ໂອເຄ ແລ້ວກະຂໍ້ດີຂອງແອັບເສຍເງິນນີ້ ອີກຢ່າງໜຶ່ງຄື ເວລາທີ່ເຮົາຊື້ໄປແລ້ວ ເຮົາສາມາດໄປໃຊ້ໄດ້ຫຼາຍໆຄັ້ງ. ປານນັ້ນພຸ້ນນະ. ຫຼາຍໆຄົນເຂົ້າໃຈວ່າ ເອີຍ ຕ້ອງຊື້ໃໝ່ ຊື້ໃໝ່ ບໍ່ແມ່ນ. ເຮົາໃຊ້ໄອດີຂອງເຮົາ ຄືອ້າຍໃຊ້ໄອດີຂອງອ້າຍ ເຈົ້າ ຊື້ຊອບແວຕົວນີ້ແລ້ວ ຕິວຍັງບໍ່ມີ ເຈົ້າ ຕິວມາຕໍ່ກັບອ້າຍໄດ້ ອ້າຍສາມາດອິນສະຕໍ ໄດ້ແອັບຕົວນັ້ນໄປ ແບບ ໂອ້ ຄືຊິຮູ້ຄັບ ແຕ່ວ່າມັນຕ້ອງມີການອັບເດດຕະຫຼອດ ຄືຊິຮູ້ ເວລາອັບເດດກໍຕ້ອງໃຫ້ອ້າຍອັບເດດ ຫຼືວ່າຖ້າຕິວ ກໍຕ້ອງໄດ້ໃຊ້ແອັບເຂົ້າອ້າຍຄືເກົ່າ. ຕ້ອງອັບເດດ ຫຼືວ່າສາມາດອັບເດດຜ່ານຄອມພິວເຕີທີ່ອ້າຍຊິງໂຄຣໄນໄວ້ເນາະ ກໍເປັນຈັ່ງຊັ້ນ. ໃນຄວາມຄິດເຫັນສ່ວນໂຕເນາະ ກໍຄືວ່າແອັບເນາະ ທີ່ເຮົາຊິຊື້ນີ້ ເຮົາຄວນຊິເປັນແອັບແທ້ດີກວ່າເນາະ ເພາະວ່າມັນ ໜຶ່ງ ມັນປອດໄພກວ່າ. ສ່ວນແອັບຟຣີນີ້ກໍມີຢູ່ເຊັ່ນກັນເນາະ ແຕ່ວ່າທີ່ແນ່ໆນີ້ບໍ່ຄວນຊິໃຊ້ແອັບແຄຣັກ ຫຼືວ່າແອັບເຖື່ອນນັ້ນເອງເນາະ. ສະຫຼຸບແລ້ວເນາະ ບໍ່ວ່າຊິເປັນແອັບເສຍເງິນ ຫຼືວ່າແອັບຟຣີກໍຕາມແຕ່ເນາະ ລ້ວນແຕ່ມີຂໍ້ດີຂໍ້ເສຍກັນທັງນັ້ນເນາະ. ກໍຕາມແຕ່ວ່າທ່ານຜູ້ຊົມເນາະ ຊິເອົາໄປຄິດ ຫຼືວ່າພິຈາລະນາຈັ່ງໃດເນາະ. ໃນອາທິດໜ້າເນາະ ພວກເຮົາຊິມາໂອ້ລົມກ່ຽວກັບການເຈວເບຣກ ຫຼືວ່າການຮູດນັ້ນເອງເນາະ. ແຕ່ວ່າຕອນນີ້ເນາະ ພັກຊົມໂຄສະນາກັນຈັກບຶດໜຶ່ງເນາະ ແລ້ວຈຶ່ງກັບມາຊ່ວງໃນໄລຍະສຸດທ້າຍຂອງພວກເຮົາເນາະ ກັບລາຍການ At IT. ຄວາມຮູ້ສຶກທີ່ຫ່ວງຫາ. ຮາໂຫຼ ລູກບໍ? ໂດຍ ແມ່ນແລ້ວ. ເປັນຈັ່ງໃດລູກ ຢູ່ດີມີແຮງຢູ່ບໍ? ຄວາມຮູ້ສຶກອຶດອັ້ນຕັນໃຈ. ຂໍໂທດເດີ້. ບໍ່ເປັນຫຍັງ. ຄວາມຮູ້ສຶກເລັ່ງດ່ວນ. ຮາໂຫຼ ອັນນີ້ແມ່ນໜ່ວຍກູ້ໄພບໍ? ດຽວນີ້ມີລົດຕຳກັນຢູ່ແຖວບ້ານ. ລາວໂທລະຄົມຢູ່ຄຽງຄູ່ທ່ານທຸກຄວາມຮູ້ສຶກ ດ້ວຍລະບົບເຄືອຂ່າຍຄຸນນະພາບສັນຍານເຕັມ, ເຊື່ອມຕໍ່ວ່ອງໄວ, ໝັ້ນໃຈທຸກເວລາ. ອີກໜຶ່ງຄວາມຮູ້ສຶກທີ່ທ່ານຈະໄດ້ຮັບຈາກລາວໂທລະຄົມ. ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ. ແລະ ທັງໝົດນີ້ເນາະ ກໍແມ່ນຄວາມຮູ້ຕ່າງໆເນາະ ທີ່ທາງລາຍການຂອງພວກເຮົາເນາະ ໄດ້ເອົາມານຳສະເໜີໃຫ້ທຸກທ່ານຜູ້ຊົມເນາະ ໄດ້ຮູ້ຮັບຊາບກັນເນາະ. ແລະ ຕອນນີ້ເນາະ ພວກເຮົາຂໍຖິ້ມຄຳຖາມເນາະ ຄຳຖາມໜຶ່ງເນາະ ໃຫ້ທຸກທ່ານໄດ້ເອົາໄປຮ່ວມຫຼິ້ນເກມ ແລະ ຮ່ວມມ່ວນຊື່ນກັນເນາະ ໃນມື້ນີ້ ກໍຄື ໃນຊ່ວງໄລຍະເທັກຕິກໄອທີຂອງພວກເຮົານັ້ນເນາະ ພວກເຮົາໄດ້ນຳສະເໜີອີ່ຫຍັງໄປເນາະ? ຂໍ້ໜຶ່ງ ການສະໝັກອີເມວ, ສອງ ການສະໝັກ Apple ID ເນາະ. ຖ້າທ່ານໃດຮູ້ຄຳຕອບແລ້ວເນາະ ສາມາດສົ່ງມາໄດ້ທີ່ເບີ 1888 ນັ້ນເອງເນາະ. ສຳລັບທ່ານຜູ້ຊົມທ່ານໃດເນາະ ທີ່ຢາກໂອ້ລົມກັບພວກເຮົາເນາະ ສາມາດຕິດຕໍ່ກັບພວກເຮົາໄດ້ທີ່ແຟນເພຈຂອງພວກເຮົາເລີຍເນາະ. ກໍມາເຖິງໄລຍະທ້າຍຂອງລາຍການເຮົາແລ້ວເນາະ. ມື້ນີ້ຕ້ອງຂໍຂອບໃຈວິສາຫະກິດລາວໂທລະຄົມ ໂທລະຄົມຂອງຄົນລາວເນາະ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາເນາະ ຈົນມາຮອດທຸກວັນນີ້ເນາະ. ແລ້ວກໍຕ້ອງຂໍຂອບໃຈສະຖານທີ່ຖ່າຍທຳ ນັ້ນຄືໂຮງຮຽນ VIS ຫຼືວ່າ Vientiane International School ນັ້ນເອງເນາະ. ແລະ ມື້ນີ້ເນາະ ຂ້າພະເຈົ້າ ທ້າວ ສອນວິດ ຫອມສົມບັດເນາະ ພ້ອມດ້ວຍທີມງານ ກໍຕ້ອງຂໍກ່າວຄຳວ່າ ສະບາຍດີ.